ພະນັກງານອ້ອມຂ້າງກະຊວງປ້ອງກັນປະເທດ ຮັບຟັງຫວນຄືນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ວັນທີ 22 ມີນາ ປີ 1955 ຫາວັນທີ 22 ມີນາ 2025. ໃນພິທີ ສະຫາຍ ພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ ໄດ້ຫວນຄືນປະຫວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ ນັບແຕ່ມື້ສ້າງຕັ້ງຮອດປັດຈຸບັນ, ຂະບວນວິວັດແຫ່ງການກຳເນີດຂອງພັກປະຊາຊົນປະຕິວັດລາວ 70 ປີ ແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີແຫ່ງການນຳພາຂອງພັກ, ບໍ່ວ່າຈະເປັນໄລຍະຕໍ່ສູ້ກູ້ຊາດ ນັບແຕ່ມື້ສ້າງຕັ້ງພັກໃນວັນທີ 22 ມີນາ ປີ 1955 ເປັນຕົ້ນມາ, ພັກເຮົາໄດ້ມີການນຳພາຊີ້ນຳເດັດດ່ຽວ, ມີວິທະຍາສາດ ແລະ ມີຄວາມສະຫຼາດສ່ອງໃສ, ອັນໄດ້ນຳພາປວງຊົນລາວບັນດາເຜົ່າຜູ້ຮັກຊາດ ຕໍ່ສູ້ກັບອິດທິກຳລັງປໍລະປັກທີ່ໂຫດຮ້າຍປ່າເຖື່ອນ, ມີກຳລັງ, ບໍ່ວ່າຈະເປັນຈຳນວນພົນ, ອາວຸດ ແລະ ເຕັກນິກທີ່ທັນສະໄໝເໜືອກວ່າເປັນຫຼາຍເທົ່າ. ແຕ່ດ້ວຍຄວາມສະຫຼາດສ່ອງໃສ ແລະ ຄວາມມີໄຫວພິບປະຕິພານຂອງພັກ, ບວກກັບນ້ຳໃຈຮັກຊາດບໍ່ຍອມຈຳນົນຕໍ່ສັດຕູຜູ້ຮຸກຮານຂອງຄົນລາວ, ພັກປະຊາຊົນລາວໃນເມື່ອກ່ອນກໍຄືພັກປະຊາຊົນປະຕິວັດລາວໃນປັດຈຸບັນ, ຈຶ່ງສາມາດນຳພາປວງຊົນລາວປົດປ່ອຍຊາດ ແລະ ປະກາດເອກະລາດ ແລະ ອະທິປະໄຕຂອງຕົນຂຶ້ນໃນວັນທີ 2 ທັນວາ ປີ 1975. ພາຍຫຼັງທີ່ໄດ້ປົດປ່ອຍປະເທດຊາດ, ພັກເຮົາກໍໄດ້ນຳພາປວງຊົນລາວດຳເນີນການປົວແປງບາດແຜສົງຄາມ ແລະ ປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ໝັ້ນຄົງ ແລະ ສີວິໄລ. ຕະຫຼອດ 70 ປີແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວ ແລະ 50 ປີແຫ່ງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ພັກເຮົາໄດ້ມີຜົນງານອັນຍິ່ງໃຫຍ່ ແລະ ມະຫາສານ, ເປັນຕົ້ນແມ່ນດ້ານການເມືອງ ສາມາດປົກປັກຮັກສາເອກະລາດ ແລະ ຜືນແຜ່ນດິນອັນຄົບຖ້ວນໄວ້ຢ່າງໝັ້ນຄົງ. ພັກໄດ້ນຳພາການພັດທະນາເສດຖະກິດ ແລະ ສັງຄົມ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ. ດ້ານວັດທະນະທຳໄດ້ມີການປົກປັກຮັກສາ ແລະ ເສີມຂະຫຍາຍສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ມີບົດບາດ ແລະ ໃບໜ້າໃໝ່ໃນເວທີສາກົນ, ປະກອບສ່ວນເຂົ້າໃນການພັດທະນາຢູ່ພາກພື້ນ ແລະ ໃນໂລກ.